ກົ່າເດ້ ດຽວນີ້ນະ ຢູ່ໃສນີ້? ໂອ້ ນ້ອງຊານ ເຮົາມາໄດ້ຈັ່ງໃດວະ? ເຮົາພາເຮົາມາ ຮ້ອນ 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 ອາບນ້ຳໄປ ໄປ. ນ້ຳເລິກເວີຍ ນ້ຳເລິກເນາະ. ໂອ້ຍ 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 ໄປແມ່. ສະບາຍດີເນາະທ່ານຜູ້ຊົມ, ມື້ນີ້ມາພົບກັບຂ້ອຍ ນ້ອຍບ້ານໆ ໃນແຊນແນວບ້ານໆວ່າຊັ້ນແຫຼະ. ໃນມື້ນີ້ເນາະ ເຮົາກໍໄດ້ຢູ່ທີ່ແຄມນ້ຳຊານ ແລະ ເຮົາຈະໄດ້ມາຫາອາຫານ ນັ້ນກໍຄື ກຸ້ງ ປາ ຫຼືວ່າຫອຍ ບໍ່ຮູ້ເດ້ ໄດ້ຫຍັງກໍເອົາອັນນັ້ນເນາະ ມື້ນີ້ເນາະ. ກໍໄປຖ້າເບິ່ງກັນເລີຍວ່າເຮົາຈະໄດ້ຫຍັງ. ຈັບໄດ້ແລ້ວ ໂອ້ ໄດ້ແລ້ວ ໂອ້ ໂອ້ ໄດ້ແລ້ວ. ໂອ້ ເກມດຶກແຮງແທ້. ໂອ້ ເຮັດຫຍັງກິນນີ້? ປີ້ງໆ ກຳລັງຫິວເຂົ້ານີ້. ເອົາລະເນາະ ຫຼັງຈາກທີ່ເຮົາຈັບປາໄດ້ໂຕໜຶ່ງມື້ກີ້ ຈັບໄດ້ຈາກນ້ຳຊານບ່ອນນັ້ນ ຊຶ່ງມີຄົນຫວ່ານແຫຢູ່. ຊຶ່ງວ່ານ້ຳຊານນີ້ກໍມີຄວາມອຸດົມສົມບູນຫຼາຍເນາະ ເພາະວ່າມື້ກີ້ເຮົາກໍຈັບປາໄດ້ໂຕໜຶ່ງພຸ້ນນະ ເປັນປານິນອີກ. ຫຼັງຈາກຈັບໄດ້ໃຫ້ນ້ອງໆມາປີ້ງເນາະ ຕອນນີ້ເນາະ. ລະຫວ່າງທີ່ຖ້າໃຫ້ປາສຸກເນາະ ເຮົາກໍຊິມາເຮັດແຈ່ວ ແຈ່ວກິນກັບປາຫັ້ນເນາະ. ໃສ່ຫຍັງແດ່ແຈ່ວນີ້ນະ? ສູດນີ້ໃສ່ຫຍັງແດ່? ໃສ່ເກືອ. ໃສ່ແມ່ເກືອນະ. ໃສ່ຈັ່ງໃດ? ສູດບ້ານໆເນາະ ແຈ່ວນີ້ກໍໄດ້ ເກືອກັບໝາກເຜັດເທົ່ານັ້ນເນາະ ບໍ່ມີຫຍັງເລີຍ. ແຈ່ວເຜັດແຫ້ງວ່າຊັ້ນເດ. ເບິ່ງເຊຟຕຳແຈ່ວນີ້ກໍບໍ່ທຳມະດາເດ້ເນາະ ກ້າມເປັນມັດໆເລີຍ. ເອົາລະເນາະ ຫຼັງຈາກທີ່ເຮົາຈັບປາໂຕນັ້ນ ເຮົາກໍມາປີ້ງໃຫ້ມັນສຸກ. ຫຼັງຈາກທີ່ມັນສຸກແລ້ວ ເຮົາກໍຊິໄດ້ມາກິນກັນ. ລອງຊີມເບິ່ງເລີຍວ່າມັນຊິເປັນຈັ່ງໃດເນາະ. ຂໍລອງຊີມກ່ອນເດີ. ໂອ້ ຊີ້ນມັນຂາວຂະໜາດເລີຍ ທ່ານຜູ້ຊົມ. ໂອ້ ຮ້ອນ ລອງເດີ ຈ້ຳແຈ່ວ ແຈ່ວແບບບ້ານໆ ແຈ່ວບັກເຜັດ. ເຫັນໄໝ ເຫັນໄໝ ໂອ້ ກິນ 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 ແຊບເລີຍເນາະ ແຊບບໍ່? ແຊບ. ໂອ້ ຜູ້ໃດຈັບໄດ້ນີ້ ວ້າວ ເກັ່ງແທ້. ຕາກ້ອງເປັນຄົນຈັບໄດ້. ບໍ່ເຊື່ອດອກ. ແຊບ ຕາກ້ອງນະສຸກ. ຢ່າອ້າງຫຼາຍ ຕາກ້ອງເປັນໂລລະ. ເບິ່ງເນາະ ທ່ານຜູ້ຊົມເນາະ ເບິ່ງເນາະ ປາໂທ້ ປານີ້ ໂອ້.